ການເທຣດສາມາດເຮັດເປັນອາຊີບໄດ້ບໍ່? ນີ້ຄືຂໍ້ສົງໄສຂອງຫຼາຍໆຄົນ. ສຳລັບການເທຣດ ຖ້າເຮົາຈະເຮັດເປັນອາຊີບ ຖາມວ່າໄດ້ບໍ່? ໄດ້ ແຕ່ມັນບໍ່ແມ່ນເລື່ອງງ່າຍ ແລະ ຄົນທີ່ຈະເທຣດ ແລະ ຢູ່ລອດໃນວົງການນີ້ ຕ້ອງເປັນຄົນທີ່ມີວິໄນກັບຕົວເອງສູງ, ມີລະບົບການເທຣດທີ່ຊັດເຈນ, ສາມາດຄວບຄຸມອາລົມຂອງຕົວເອງໄດ້. ຄົນສ່ວນຫຼາຍທີ່ເຂົ້າມາເທຣດແລະໄປບໍ່ລອດເລີຍ, ສ່ວນຫຼາຍ, ສ່ວນໜ້ອຍເທົ່ານັ້ນທີ່ຈະຢູ່ລອດ. ສ່ວນຫຼາຍຈະເທຣດມົ້ວຊົ່ວເລີຍ, ເທຣດແບບບໍ່ມີແຜນ, ໂອເວີເທຣດ, ຢາກລວຍໄວ, ເທຣດໄປເທຣດມາຂາດທຶນຕິດລົບ. ເພາະວ່າຫຍັງ? ຖ້າຖາມວ່າການເທຣດມີຄວາມສ່ຽງບໍ່? ມີ. ຄວາມສ່ຽງສູງເລີຍ. ຄວາມສ່ຽງທີ່ອາດຈະເກີດຂຶ້ນມີຫຍັງແດ່ລະ? ໜຶ່ງເລີຍ, ສ່ຽງທີ່ຈະເສຍເງິນ. ສອງ, ສ່ຽງຕໍ່ອາລົມຄວາມຮູ້ສຶກຂອງຕົວເອງ. ສາມເລີຍ, ສ່ຽງກັບຕະຫຼາດຄວາມຜັນຜວນ. ນີ້ແຫຼະຄືຄວາມສ່ຽງ. ແລະ ເປັນຫຍັງຫຼາຍໆຄົນຄືເລືອກເທຣດຄຣິບໂຕ? ສຳລັບຄຣິບໂຕ ມັນເທຣດໄດ້ຕະຫຼອດ 24 ຊົ່ວໂມງ, ມັນບໍ່ປິດ. ຍົກຕົວຢ່າງໃສ່ກະດານເທຣດລະດັບໂລກເນາະ ກໍຄື Binance ເທຣດໄດ້ຕະຫຼອດ 24 ຊົ່ວໂມງ, ສະໝັກງ່າຍ, ລົງທະບຽນບັນຊີອີ່ຫຍັງງ່າຍ, ໃສ່ຕົ້ນທຶນບໍ່ຫຼາຍ, ສາມາດເທຣດໄດ້. ສຳລັບຄຣິບໂຕ ເໝາະສຳລັບຄົນທີ່ວ່າເລີ່ມຕົ້ນ, ເລີ່ມສຶກສາກ່ຽວກັບການເທຣດ. ທີ່ສຳຄັນ, ເຮົາຈະນຳເງິນໄປລົງທຶນໂຕໃດ ໃຫ້ເຮົາໝັ້ນໃຈແທ້ໆວ່າເຮົາມີຄວາມຮູ້ກັບມັນ. ເຮົາບໍ່ໄດ້ເອົາເງິນໄປລົງທຶນ ເພາະວ່າພຽງແຕ່ອາລົມຄວາມໂລບ, ຄວາມຢາກ ຫຼືວ່າການເຫັນຄົນອື່ນໄດ້. ໂຕນີ້ອັນຕະລາຍ. ຖ້າເຮົາມີອາລົມ, ມີຄວາມຄິດແບບນີ້ທີ່ເຮັດໃຫ້ເຮົາເອົາເງິນໄປລົງທຶນ, ເຮົາມີໂອກາດທີ່ຈະເສຍເງິນລົງທຶນ. ອັນນີ້ຢາກເຕືອນດ້ວຍຄວາມເປັນຫ່ວງ. ບໍ່ວ່າຈະໄປເທຣດໄປລົງທຶນໂຕໃດ ແລະ ການເທຣດມັນກໍມີຫຼາຍຮູບແບບ, ມີຫຼາຍໂບຣກເກີໃຫ້ເຮົາເລືອກ. ເຮົາຕັດສິນໃຈເບິ່ງ, ວິເຄາະເບິ່ງດີໆ, ມັນໂອເຄບໍ່? ໂອເຄທຸກຄົນເນາະ, ກະແນ່ນອນວ່າທຸກໆການລົງທຶນມີຄວາມສ່ຽງ, ໃຫ້ສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈນຳເງິນໄປລົງທຶນ.